ບາຍດີເນາະ, ມື້ນີ້ຈະມາອັດຄລິບໃນການເຮັດກິດຈະກຳກ່ຽວກັບ Excel ເນາະ ສົ່ງໃຫ້ພວກນ້ອງເນາະ. ໂຕກິດຈະກຳທີ່ເຮົາຈະເຮັດກະແມ່ນໂຕນີ້ເນາະ, ແມ່ນລາຍການສິນຄ້ານີ້ ກ່ຽວກັບ IT ສິນຄ້າໃນສາງເນາະ. ໃນຂັ້ນຕອນໃນການເຮັດເນາະ ກະຈະມີ ໃນການເຮັດຈະມາເບິ່ງເລີຍເນາະພວກເຮົາເນາະ. ຂັ້ນຕອນໃນການເຮັດນີ້ ໃຫ້ພວກນ້ອງເປີດໄປໃໝ່ ໄຟລ໌ Excel ເນາະ. ກະຄືຫຍັງ? ກ່ອນອື່ນຕ້ອງມາປ່ຽນເຊວ ຫຼືວ່າປ່ຽນຟອນກ່ອນ. ໃນການປ່ຽນຟອນບາດດຽວເນາະ ໃຫ້ເຮົາກົດ Control A ເນາະ ແລ້ວເລືອກຟອນທັງໝົດເນາະ. ຫຼັງຈາກນັ້ນໃຫ້ພວກນ້ອງໄປຕັ້ງຂະໜາດເຈ້ຍໃຫ້ເປັນ A4 ຕັ້ງຂະໜາດເຈ້ຍໃຫ້ເປັນ A4 ຕັ້ງຂະໜາດເຈ້ຍໃຫ້ເປັນ A4 ແລ້ວກະກຳນົດລວງເອກະສານໃຫ້ເປັນລວງຕັ້ງກ່ອນເນາະ, ລວງຕັ້ງກ່ອນ. ຫຼັງຈາກນັ້ນໃຫ້ເຮົາທາສີເນາະ ເຫັນບໍ່? ເພື່ອ merge cell ແມ່ນບໍ່? ທາສີໃຫ້ໄປຮອດເສັ້ນຂີດໆ ແລ້ວກະກົດໃສ່ merge cell ແລ້ວກະໂຕທີສອງກະທາສີ ແລ້ວກົດໃສ່ merge cell ແມ່ນບໍ່? ມັນຈະລວມຕາລາງເຂົ້າກັນເນາະ, ລວມເຊວເຂົ້າກັນໃຫ້ເປັນເຊວດຽວ. ຫຼັງຈາກນັ້ນກະພິມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລ້ວກະສັນຕິພາບເອກະລາດເນາະ. ໃນໂຕນີ້ນີ້ອາຈານຈະກັອບມາໃສ່ ເພາະວ່າກິດຈະກຳໂຕນີ້ອາຈານໄດ້ເຮັດມາແລ້ວ. ດຽວຈະກັອບມາໃສ່ເລີຍເນາະ, ກັອບມາຈາກໄຟລ໌ທີ່ອາຈານເຮັດເນາະ. ພວກນ້ອງສາມາດພິມເອົາ ຫຼືວ່າພວກນ້ອງສາມາດກັອບປີ້ຈາກໄຟລ໌ເອກະສານທີ່ອາຈານເຄີຍສອນຜ່ານມາກະໄດ້ເນາະ, ທີ່ເຄີຍສອນຜ່ານມາກະໄດ້ ກັອບປີ້ມາໃສ່. ຈະກັອບປີ້ມາໃສ່ເນາະ. Copy Control C ວາງ Control V ເນາະ ຢູ່ແປ້ນຄີບອດເນາະ. ໂຕໃບຄິດໄລ່ສິນຄ້າຄືກັນເນາະ, ອາຈານກະ merge cell ເນາະ, ທາສີ ແລ້ວກະ merge cell ເນາະ, ຂຽນໃສ່ເນາະ ໃບຄິດໄລ່ສິນຄ້າ ສິນຄ້າໃນສາງປະຈຳເດືອນ 11 ປີ 2025 ປະມານນີ້ເນາະ. ໂຕນີ້ກະຈະເປັນຂໍ້ມູນຂອງບໍລິສັດ ຕົວຢ່າງນະ ບໍລິສັດຫຍັງ ຂໍ້ມູນຫຍັງ ພວກນ້ອງພິມຕາມນີ້ເນາະ, ໃຫ້ພວກນ້ອງພິມຕາມນີ້ເນາະ, ພິມຕາມນີ້ເນາະ ຫຼືພວກນ້ອງສາມາດໃສ່ຕົວຢ່າງອື່ນກະໄດ້ ບໍລິສັດອື່ນກະໄດ້ເນາະ. ອາຈານເອົາມາເຮັດເປັນຕົວຢ່າງ. ບໍລິສັດວຽງຈຳປາພັດທະນາຊຸມຊົນ ຈຳກັດຜູ້ດຽວ. ພະແນກການເງິນການບັນຊີ. ພະແນກການເງິນການບັນຊີ ເລກທີຕົວໃດໃສ່ໄປເນາະ ແລ້ວກະທັບອີ່ຫຍັງ. ໂຕນີ້ພວກນ້ອງສາມາດໃສ່ຕົວຢ່າງໄດ້ເນາະ ພວກນ້ອງເນາະ. ນະຄອນຫຼວງວຽງຈັນ ວັນທີ 18 ປີ 2020 18 ພະຈິກ 18 ພະຈິກ ປີ 2025. ໃນກໍລະນີເຮົາພິມກາຍບໍ່ ເຫັນບໍ່ ພິມກາຍບໍ່ ເຮົາສາມາດຈັບດຶງມາກະໄດ້ເນາະ ເຫັນບໍ່ ເອົາເມົາໄປຈີ້ໃສ່ກະຈັບດຶງມາແບບນີ້ກະໄດ້ ເຫັນບໍ່ ເຮົາດຶງມາໄດ້ເນາະ. ເອົາເມົາໄປຈີ້ໃສ່ ເຫັນບໍ່ ເອົາເມົາໄປຈີ້ໃສ່ ມັນເປັນສີ່ຫຼ່ຽມ ມັນກະດຶງມາ ເຫັນບໍ່. ບາດນີ້ເຮົາມາສ້າງຕາລາງເນາະ, ເຮົາຂຽນຂໍ້ມູນໃສ່ກ່ອນກະໄດ້ ຫຼືເຮັດຕາລາງກ່ອນກະໄດ້ເນາະ. ອັນນີ້ຄືອາຈານຂຽນຂໍ້ມູນໃສ່ກ່ອນ ລຳດັບລາຍການສິນຄ້າ ຈຳນວນ ເປັນເງິນເທົ່າໃດເນາະ ຫຼືວ່າລາຄາເນາະ ລາຄາ ສາມາດລົງແຖວໄດ້ເນາະ ໃນເຊວດຽວ ກົດ Alt Enter ຢູ່ແປ້ນຄີບອດເນາະ Alt Enter ຢູ່ແປ້ນຄີບອດ ກົດ Alt Enter ຢູ່ແປ້ນຄີບອດ Alt ເນາະ ALT ກັບປຸ່ມ Enter ກົດ Alt ແລ້ວກ່ອນ ແລ້ວຈະກົດ Enter ເນາະ ໃຫ້ມັນລົງແຖວແມ່ນບໍ່? ລົງແຖວໃນເຊວດຽວກັນເນາະ. ຈຳນວນເງິນ ໝາຍເຫດເນາະ ແລ້ວເຮົາກໍມາປັບໃຫ້ຕົວໜັງສືໃຫ້ມັນຢູ່ກາງເນາະ ມັນມີຕຳແໜ່ງ ເຮົາກໍປັບຕາມຕຳແໜ່ງຫັ້ນເນາະ ປັບ. ຫຼັງຈາກນັ້ນກໍມາໃສ່ຂອບເນາະ ມາໃສ່ຂອບຕາລາງ ໃສ່ຕາລາງໃຫ້ກັບຂໍ້ມູນເຮົາເນາະ. ລາຍການສິນຄ້າ ແລ້ວກະຈຳນວນເງິນ ເຮົາກໍ merge ເຊວເຂົ້າກັນເນາະ ທາສີໃສ່ ແລ້ວກະໃສ່ຕາລາງມາ ໃສ່ border on border ໃສ່ border ແລ້ວກໍ on border ແມ່ນບໍ່? ບາດນີ້ຈະເອົາມາຢູ່ປະມານ 10 ລາຍການເນາະ ເອົາມາຢູ່ປະມານ 10 ລາຍການ. ທາສີ 1 ກັບ 2 ໃຫ້ມັນຢູ່ໃນຫຍັງ? ໃຫ້ຢູ່ໃນກວມກັນເນາະ ຢູ່ກວມກັນ 1 ກັບ 2 ຢູ່ກວມກັນ ແລ້ວກໍດຶງລາກລົງ 10 ລາຍການເນາະ ແລ້ວກໍປັບຕຳແໜ່ງຕົວເລກໃຫ້ມັນຢູ່ທາງກາງເນາະ. ອັນນີ້ລາຍການສິນຄ້າເຮົາກໍ merge ເຊວເນາະ ຫຼັງຈາກ merge ເຊວເຮົາກໍດຶງລາກລົງແບບນີ້ເນາະ. ຈຳນວນເງິນຄືກັນ ເຮົາກໍດຶງລາກລົງເຊັ່ນກັນເນາະ ທາສີໃສ່ ດຶງລາກລົງຄືກັນເນາະ. ຫຼັງຈາກນັ້ນກໍທາສີຄຸມໃນໂຊນທີ່ເຮົາຕ້ອງການໃຫ້ໃສ່ຕາລາງມາ ແລ້ວກໍເລືອກ border ແລ້ວກໍ on border ແມ່ນບໍ່? ຈະເປັນແບບນີ້ເນາະ. ຫຼັງຈາກນັ້ນເນາະ ເຮົາກໍປັບໃຫ້ມັນພໍດີ ຫຍັບເຂົ້າມັນພໍດີເນາະ. ຕົວລາຍການສິນຄ້ານີ້ ອາຈານຈະໄປກັອບເອົາເນາະ ຈະໄປກັອບເອົາຕົວນັ້ນເນາະ ພວກນ້ອງຂຽນໃສ່ເອົາເນາະ. ຈຳນວນ ລາຄາເນາະ ລາຄາອາຈານຈະພິມເອົາເນາະ ຈະພິມເອົາເນາະ. ແລ້ວພວກນ້ອງສາມາດປັບໃຫ້ມັນເປັນຈຸດເປັນຫຍັງເນາະ ບໍ່ຕ້ອງໄປຈຸດເນາະ ພວກນ້ອງບໍ່ຕ້ອງໄປຈຸດເນາະ ຂຽນໄປກ່ອນ. ຕົວຢ່າງ 5 ລ້ານ 8 ແສນ ແລ້ວກົດ Enter ຕໍ່ມາ 11 ລ້ານ 5 ລ້ານ 5 ແສນ 7 ລ້ານ 5 ແສນບໍ່? 5 ລ້ານ 5 ແສນ 11 ລ້ານ 5 ລ້ານ 5 ແສນນະພວກນ້ອງເນາະ ບໍ່ແມ່ນ 7 ລ້ານ 5 ແສນ ແລ້ວກະ 750 ພັນ ເຣົາເຕີ 750 ພັນ Wi-Fi Pocket 450 ພັນ ຄີບອດ 55 ພັນ ເມົາສ໌ 65 ພັນກີບ ແລ້ວກໍສະປີກເກີ ຕາມນັ້ນເນາະ. ສະປີກເກີ 650 ພັນ. ພິມຂໍ້ມູນນີ້ໃສ່ເນາະ ພິມຂໍ້ມູນໃສ່ຕາມອັນກິດຈະກຳທີ່ອາຈານໃຫ້ເນາະ. ຈາກນັ້ນເຮົາກໍປັບໃຫ້ມັນພໍດີກັນເນາະ. ບັດນີ້ເຮົາຈະມາຄິດໄລ່ຈຳນວນເງິນເນາະ. ຕົວຢ່າງເຮົາມີສິນຄ້າຈຳນວນເທົ່ານີ້ ລາຄາຕໍ່ອັນເທົ່ານີ້ເນາະ ເປັນເງິນຊິເທົ່າໃດ ຕົວຢ່າງເນາະ. ເຮົາມີສິນຄ້າ 12 ຢ່າງ ຢ່າງລະ 5 ລ້ານ 8 ແສນກີບ ລວມທັງໝົດເທົ່າໃດເນາະ. ເຮົາກໍມາຄິດໄລ່ເອົາເນາະ ເທົ່າກັບກ່ອນ ຄລິກເທົ່າກັບກ່ອນເນາະ ເທົ່າກັບກ່ອນ ແລ້ວກະຄລິກເມົາສ໌ໄປໃສ່ຫ້ອງລາຄາກັບຫ້ອງຈຳນວນ ແລ້ວກໍສາມາດດຶງລົງໄດ້ແບບນີ້ເນາະ. ມັນໄລ່ລາຄາລວມອັນນີ້ເນາະ ເອົາມາເພີ່ມມາອີກຫ້ອງໜຶ່ງ ເມີດເຊວເນາະ ເຮົາຂຽນໃສ່ ຂຽນໃສ່ ຈຳນວນເງິນຊື້ສິນຄ້າທັງໝົດເທົ່າໃດເນາະ. ໃຊ້ສູດ SUM ເທົ່າກັບ SUM SUM ແລ້ວກໍເປີດວົງເລັບ ແລ້ວກໍທາສີຂໍ້ມູນ ໂຕ 69 ລ້ານຈົນຮອດ 15 ລ້ານບໍ່ ແລ້ວກໍອັດວົງເລັບ ແລ້ວກົດ Enter ແມ່ນບໍ່ ກົດ Enter Enter ຫຍັບເຂົ້າມາເນາະ ຫຍັບເຂົ້າເນາະ. ໃນກໍລະນີທີ່ເຮົາຫຍັບເຂົ້າແລ້ວນະ ມັນເປັນໂຕສີ່ຫຼ່ຽມ ບໍ່ເປັນສີ່ຫຼ່ຽມເລີຍເນາະ ສະແດງວ່າຂໍ້ມູນເຮົາຫຼາຍກວ່າເຊວເນາະ ເຮົາກໍພະຍາຍາມຫຍັບອອກ. ພະຍາຍາມຫຍັບອອກເນາະ. ໃນສ່ວນນີ້ເຮົາສາມາດປັບແຕ່ງຕາລາງ ໃສ່ສີ ໃສ່ຂີດກ້ອງຫຍັງກໍໄດ້ເນາະ. ໂຕນີ້ແມ່ນຂໍ້ມູນເບື້ອງຕົ້ນທີ່ເຮັດກິດຈະກຳນຳພວກເຮົາເນາະ. ແລ້ວກໍຕໍ່ໄປເນາະ ເຮົາຈະມາສ້າງອີກຕາລາງໜຶ່ງ ຫຼືວ່າສ້າງເປັນຊີດໃໝ່ ສ້າງເປັນຊີດໃໝ່ອີກເນາະ. ເອົາຂໍ້ມູນຕົວເກົ່າເນາະ ແຕ່ວ່າເຮົາຈະສ້າງມາເພີ່ມເຕີມອີກເນາະ. ເຮົາມີ Copy ເນາະ ກົດ Ctrl A ທັງເບິດ ແລ້ວກໍ Copy ເລີຍເນາະ ແລ້ວກໍມາວາງໃສ່ຊີດໃໝ່ Ctrl V ກໍໄດ້ ຫຼືວ່າ Paste ກໍໄດ້ເນາະ. ຂໍ້ມູນເກົ່າຈະມາແບບນີ້ເນາະ ແລ້ວເຮົາຈະມາເພີ່ມເຕີມອີກສາມຫ້ອງ. ໃນການເພີ່ມ ເຮົາຄລິກຂວາໃສ່ຄໍລັມເບື້ອງເທິງພຸ້ນເນາະ ຄລິກຂວາເລືອກ Insert ຄໍລັມທີໜຶ່ງ ຄລິກຂວາອີກ ຄລິກຂວາອີກ Insert ເນາະ ເອົາມາສາມຄໍລັມເນາະ. ທາສີໃສ່ ແລ້ວຂຽນເນາະ ມັນມີຫຍັງແດ່. ລາຄາຊື້ເນາະ ລາຄາຊື້ເນາະ ແລ້ວກະກຳໄລ ແລ້ວກະເງິນກຳໄລເທົ່າໃດເນາະ ລາຄາຊື້ເນາະ. ໂອ້ ລາຄາຂາຍ ບໍ່ແມ່ນລາຄາຊື້ ລາຄາຂາຍ ລາຄາຂາຍສິນຄ້າເນາະ ແລ້ວກະກຳໄລ ແລ້ວກະເງິນກຳໄລ ອາຈານ copy ມາເອົາເນາະ ອາຈານ copy ມາເອົາ. ຫຼັງຈາກນັ້ນອາຈານກໍປັບເນາະ ໃນການປັບ ຢາກປັບຕາລາງ ສາມຕາລາງ ສີ່ຕາລາງບາດດຽວເນາະ ກໍທາສີທັງໝົດ ແລ້ວກໍດຶງບາດດຽວ ມັນຈະຫຍັບເປັນໄລຍະຫ່າງສະໝ່ຳສະເໝີເນາະ. ຈະ copy ໄປເນາະ ກຳໄລຫຍັງຕ່າງໆ ລາຄາຂາຍເນາະ ຈະ copy ໄປເນາະ ແລ້ວກໍຫຍັບອອກ ຖ້າມັນເປັນຂີດໆ ຫຍັບອອກ. ອອກເນາະ ກຳໄລບາດນີ້ ກຳໄລເທົ່າໃດເນາະ. ໃນການຄິດໄລ່ກຳໄລກໍເທົ່າກັບກ່ອນເນາະ ໃນການຄິດໄລ່ກຳໄລເທົ່າກັບກ່ອນ ກໍເອົາຫ້ອງລາຄາຂາຍມາລົບໃຫ້ຫ້ອງລາຄາຊື້ ແລ້ວກົດ Enter ຖ້າມັນເປັນຂີດໆ ແລ້ວກໍດຶງອອກເນາະ ແລ້ວກໍດຶງບາດດຽວເນາະ ເອົາເມົາສ໌ໄປຈີ້ໃສ່ເປັນໝາຍບວກສີດຳ ດຶງລົງເນາະ. ອັນນີ້ແມ່ນກຳໄລເນາະ ອັນນີ້ເຮົາຮູ້ແລ້ວວ່າກຳໄລຕໍ່ອັນເນາະ ຕົວຢ່າງຄືໂຕນີ້ລາຄາຂາຍ 9 ລ້ານ ຈາກລາຄາຊື້ 5 ລ້ານ 8 ແສນ ຕົວຢ່າງຊີ້ນະ. ນີ້ກຳໄລເນາະ ສົມມຸດວ່າເຮົາຊິໄລ່ກຳໄລທັງເບິດເທົ່າໃດ ເຮົາກໍເອົາມາຄູນໃຫ້ຈຳນວນສິນຄ້າທັງເບິດເຮົາເນາະ ໃນຫ້ອງທີ່ເປັນກຳໄລເນາະ ຫ້ອງທີ່ກຳໄລຫັ້ນ ເອົາຫ້ອງກຳໄລມາຄູນໃຫ້ຈຳນວນສິນຄ້າເນາະ. ຫຼັງຈາກນັ້ນເຮົາມາໄລ່ຈຳນວນລວມ ມາໃສ່ສູດ SUM ຄືກັນເນາະ ໃສ່ສູດ SUM ຄືກັບອັນນ່າ ຈຳນວນເງິນທີ່ຊື້ສິນຄ້າໃນສາງເນາະ ກໍຊິປະມານນີ້ເນາະພວກນ້ອງເນາະ.